ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະທຸ ເອວັງເມສຸຕັງ ເອກັງສະມະຍັງ ພະຄະວາ ລາຊະຄະເຫ ວິຫະຣັນຕິ ຄິດສະກຸເຕ ປະພະເຕຕິ. ໂພ ສາທະໂວ ດູລາສັບປຸລິສະທັງຫຼາຍ ຝູງປາດຖະໜາຫາຍັງສຸກສາມປະການ ມີນິລະພານເປັນທີ່ແລ້ວ ຈົ່ງຕັ້ງໂສຕາປະສາດແກ້ວທັງສອງ ຄອຍຮັບຟັງຍັງລົດສາດທຳມະເທສະນາ ຊື່ວ່າສາລະກາລະວິສະສູດແຫ່ງອົງພະສຳມາສຳພຸດທະເຈົ້າ ຫາກຈະເທສະນາຕໍ່ໄປພາຍໜ້າວ່າ ເອກັງສະມະຍັງ ຍັງມີໃນກາລະຄາບໜຶ່ງ ພະຄະວາ ອັນວ່າພະພຸດທະເຈົ້າແຫ່ງເຮົາ ກໍສະຖິດສຳລານຢູ່ເໜືອຈອມເກົ້າຄິດສະກູດ ໃກ້ກຸງລາຊະຄືມະຫານະຄອນ ມີປະມານວ່າໄດ້ 500 ຊົ່ວຂ້າທະນູກໍມີແລ. ເຕນະ ໂຂ ປະນະ ສະມະເຍ ໃນກາລະເມື່ອນັ້ນ ບັນພະອານົນເຖລະເຈົ້າ ເກີດເປັນພະຍາດບໍ່ສຳບາຍ ເປັນທຸກຂະເວທະນາລຳບາກມາກຍິ່ງນັກໜາ ມີຄວາມເຈັບປວດຍອດຍິ່ງ ບໍ່ອາດຈະທົນຢູ່ໄດ້. ຄັ້ງນັ້ນ ພະພຸດທະເຈົ້າກໍສະເດັດໄປຍາມປະທັບນັ່ງເທິງອາສະນະທີ່ພະອານົນເຖລະເຈົ້າຫາກປູໄວ້ດີແລ້ວ ຈຶ່ງກ່າວກັບພະອານົນວ່າ ອານັນທະ ດູລາອານົນ ສະພາວະຫາພະຍາດບໍ່ໄດ້ ກໍຍັງມີແກ່ທ່ານອັນສະເໜີ. ພະອານົນກາບທູນວ່າ ພັນເຕ ພະຄະວາ ຂ້າໄຫວ້ພະສັບພັນຍູເຈົ້າ ສ່ວນອັນວ່າພະຍາດທິໂລຄາ ກໍບໍ່ໄດ້ເສື່ອມຫາຍຄາຍໄປຈາກຜູ້ຂ້າແລ. ພະພຸດທະເຈົ້າຈຶ່ງກ່າວວ່າ ອານັນທະ ດູລາອານົນ ທ່ານຈົ່ງສູດຮຽນເອົາຍັງສາລະກາລະວິສະສູດອັນນີ້ ຈື່ຈຳໄວ້ໃຫ້ໝັ້ນ ໝັ່ນຈຳເລີນພາວະນາຢູ່ໃຈ້ໆ ຢ່າໄດ້ຂາດສາຍເທີ້ນ ກໍຈະເປັນຄຸນເປັນປະໂຫຍດແກ່ທ່ານມາກນັກແລ. ແມ່ນວ່າໂພຍໄພອັນຕະລາຍຕ່າງໆ ເປັນຕົ້ນວ່າພະຍາດທິໂລຄາ ແລະໄພອັນສະດຸ້ງຕົກໃຈກົວໜັງຫົວພອງສະຫຍອງເກົ້າ ເຊັ່ນຂົນໂລກອັນໃດກໍດີ ກໍຈະລະງັບດັບຫາຍໄປດ້ວຍເຕຊານຸພາບແຫ່ງສາລະກາລະວິສະສູດນີ້ແລ. ອານັນທະ ດູລາອານົນ ສ່ວນອັນວ່າພະພຸດທະເຈົ້າທັງຫຼາຍ ອັນມີພະວິປັດສີພຸດທະເຈົ້າເປັນເຄົ້າ ກໍຫາກເທສະນາຍັງຄາຖາສາລະກາລະວິສະສູດອັນນີ້ໝົດທຸກອົງ ສືບໆກັນມາ ເພື່ອໃຫ້ເປັນປະໂຫຍດ ແລະຄວາມສຸກແກ່ບັນດາສັດທັງຫຼາຍວ່າດັ່ງນີ້. ອຸທຸລາ ທຸທຸລາ ປັນທຸລາ ມະທຸລາ ຕັນທຸລາ ປຸບພະລາ ກະລະລາ ນະໂຈເລນະໂສກະລັງກະລິສະຕິ ນະອັກຄິນະໂສກະລັງກະລິສະຕິ ນະອຸທະເກນະໂສກະລັງກະລິສະຕິ ນະວະຕິນະສິສະເຈນະໂສກະລັງກະລິສະຕິ ນະນາເຄນະໂສກະລັງກະລິສະຕິ ນະໂລເພນະໂສກະລັງກະລິສະຕິ ນະພະຍາທິໂສກະລັງກະລິສະຕິ ນະຕັດຖະສັນຕະສັງກະຕັງພະວິສະຕິ ນະຊິວຫາສັນຕະສັງກະຕັງພະວິສະຕິ ນະກາໂຍພະວິສະຕິ ນະປາທາສັນຕະສັງລະຂັງກະຕັງພະວິສະຕິ ນະສຸຂັງສັນຕະສັງກະຕັງພະວິສະຕິ ນະຈັກຂຸສັນຕະສັງລະຂັງກະຕັງພະວິສະຕິ ນະໂສຕະສັນຕະສັງກະຕັງພະວິສະຕິ ນະຄານະສັນຕະສັງລະຂັງກະຕັງພະວິສະຕິ ນະມະໂນ ສັນຕະສັງກະຕັງພະວິສະຕິ ນະພະວັກຂະສັນຕະສັງລະຂັງກະຕັງພະວິສະຕິ ຕັດຖາອຸດຕະລັງນະລະພິສະຕິ ຂຸດຕິຍາລັກຂາຍະອະວິຫິງສາຍະສຸວິຫາຍະຕິໂຍ ອຸດຕະລັງນະລະພິສະຕິ ອະຫັງມຸສິໂກວິໂມເຈຕຸງ ສັບພະສຳປະຕິງ ປະປຸນິສຸວັນນະລັດຕາສີເມທະນິຍັງ ພະຫູທະນັງ ສັບເພເຫວັນສະປະຕິເຕວິຍັງ ອະຫັງມຸສິໂກວິໂມຈະເຍ ສັບພະສຳປະຕິງ ປະປຸນິສຸວັນນະລັດສະເຕ ເສສັງເວທຸລິຍັງ ສັບເພເຫວັນສະປະຕິວິລິຍັນຕິ. ຄາຖາອັນນີ້ ກາລະວິສະສູດແລ. ອານັນທະ ດູລາອານົນ, ບຸກຄົນຜູ້ໃດຂຽນເອົາໄວ້ສັກກາລະບູຊາກໍດີ, ໄດ້ຂຶ້ນໃຈສູດຮ່ຳຮຽນເອົາກໍດີ, ໄດ້ຟັງທ່ານຜູ້ອື່ນເທດສະໜາກໍດີ, ໄດ້ສູດມົນພາວະນາກໍດີ ແລະ ໄດ້ສູດສາທະຍາຍຢູ່ແຕ່ບົດໃດບົດໜຶ່ງກໍດີ, ບຸກຄົນຜູ້ນັ້ນ ໂດຍໄຫວ້ນົບເຄົາລົບພ້ອມໄປດ້ວຍໄຕທະວານກໍດີ, ບຸກຄົນຜູ້ນັ້ນກໍຈະມີຜະລາອານິສົງຫຼາຍ ບໍ່ອາດຈັກນັບໄດ້ແລ. ບໍ່ຮ້ອນຕາຍຍ້ອນໂຈນຜູ້ຮ້າຍ ແລະ ສັດປ່າຕົວຊົ່ວຊ້າກະຂະນອງ ເປັນຕົ້ນວ່າ ຊ້າງຮ້າຍ, ມ້າຮ້າຍ, ງົວຮ້າຍ, ຄວາຍຮ້າຍ, ຂີ້ເຂັບແມງງອດ ແລະ ເຫືອກງູເສືອໝີເໝືອຍຮ້າຍແລ. ບໍ່ຮ້ອນຕາຍຍ້ອນຫອກດາບໄມ້ຄ້ອນກ້ອນດິນໜາໄມ້ປືນໄຟ ແລະ ອາດຍາແຫ່ງທ້າວພະຍາທັງຫຼາຍແລ. ບໍ່ຮ້ອນຕາຍຍ້ອນພູດຜີປີສາດ ຜີເສືອນ້ຳ ຜີເສືອບົກສະຂາບແລ. ບໍ່ຮ້ອນຕາຍຍ້ອນນ້ຳໄຟລົມອັນໃດອັນໜຶ່ງແລ. ບໍ່ຮ້ອນຕາຍຍ້ອນພະຍາທິໂລຄາອັນຮ້າຍ. ອັນນີ້ກໍຍ້ອນເຕຊານຸພາບແຫ່ງສະລະກາລະວິສະສູດດວງປະເສີດນີ້ແລ. ອານັນທະ ດູລາອານົນ, ບຸກຄົນຜູ້ໃດມີຈິດໃຈເຫຼື້ອມໃສຊົມຊື່ນຍິນດີໃນພະທຳອັນປະເສີດ ຊື່ວ່າສະລະກາລະວິສະສູດດວງນີ້ ແລະ ປາດຖະໜາຫາຄວາມຈະເລີນຮຸ່ງເຮືອງໃນບ້ານເຮືອນຊານແລ້ວ, ຈົ່ງແຕ່ງເຄື່ອງສັກກາລະບູຊາຄາຖາອັນນີ້ດ້ວຍສິ່ງເປັນຕົ້ນວ່າ ມີເຂົ້າເປືອກ, ເຂົ້າສານ, ປະທູບ, ປະທີບ, ນ້ຳມັນ, ເຂົ້າຕອກ, ດອກໄມ້, ຄັນທະນົດ, ຂອງຫອມ, ຕົ້ນກ້ວຍ, ຕົ້ນອ້ອຍ, ສໍ້ນ້ອຍ ແລະ ທຸງໄຊ, ໝ້ຽງ, ໝາກເບ້ຍພ້າວ, ເບ້ຍໝາກ, ເບ້ຍພູ ແລະ ວັດຖຸເຄື່ອງປູກຝັງທັງຫຼາຍເຫຼົ່ານີ້ເປັນຕົ້ນແລ້ວ, ຈຶ່ງນິມົນພະສັງຄະເຈົ້າຕົນມີສິນບໍລິສຸດ ມາສູດເທດສະໜາທຳດວງປະເສີດນີ້ແລ້ວ, ຈົ່ງຕັ້ງໃຈຟັງດ້ວຍຄວາມເຄົາລົບອ່ອນນ້ອມ ຕັ້ງແຕ່ຕົ້ນຈົນເຖິງປາຍໃຫ້ແລ້ວບໍລິບູນດັ່ງນັ້ນ. ສ່ວນອັນວ່າບຸກຄົນຜູ້ນັ້ນ ກໍຈະພົ້ນຈາກພະຍາທິໂລຄາອັນເກີດຈາກເຈັບຕາ, ເຈັບຫູ, ເຈັບຫົວ, ເຈັບດັງ, ເຈັບປາກ, ເຈັບມື, ເຈັບແຂນ, ເຈັບຫຼັງ, ເຈັບແອວ, ເຈັບແຂ້ງ, ເຈັບຂາ, ກາຍະເນື້ອຕົນທັງມວນແລ ສັບພະທຸກເດືອດຮ້ອນທັງມວນອັນໃດອັນໜຶ່ງກໍຈັກຫ່າງຫາຍເສຍແລ. ຍ້ອນເຕຊະພະລະແຫ່ງສະລະກາລະວິສະສູດຂອງພະພຸດທະເຈົ້າ ຫາກມາປົກປັກຮັກສາທຸກເມື່ອທຸກຍາມກໍມີແລ. ອານັນທະ ດູລາອານົນ, ອັນວ່າບຸກຄົນຜູ້ໃດມັກໃຄ່ຢາກຮັ່ງມີເປັນດີ ມີສົມບັດເຂົ້າຂອງເງິນຄຳແກ້ວແຫວນເສື້ອຜ້າອາພອນ ເຂົ້າເປືອກເຂົ້າສານ ຊ້າງມ້າງົວຄວາຍ ຂ້ອຍຍິງຂ້ອຍຊາຍດັ່ງນັ້ນກໍດີ ແລະ ມັກໃຄ່ຈັກພົ້ນຈາກເຄາະເຂັນອຸບາດວິນາດຈັງໄຮ ແລະ ພົ້ນຈາກຂ້າເສິກສັດຕູທັງມວນກໍດີ, ຈົ່ງນິມົນພະສັງຄະເຈົ້າຕົນມີສິນບໍລິສຸດມາສູດເທດສະໜາ ຍັງສະລະກາລະວິສະສູດອັນນີ້ໄປສັງຫອມຊ່ອຍເຫຼືອ ຄືວ່າສືບຊະຕາບ້ານ, ສືບຊະຕາເມືອງ, ສືບຊະຕາຍາວເຮືອນ, ສືບຊະຕາສັບພະວັດຖຸທັງຫຼາຍ ແລະ ສືບຊະຕາວັດວາອາຮາມທັງຫຼາຍ ກໍຈະມີຄວາມວຸດທິຈຳເລີນຮຸ່ງເຮືອງມາກນັກແທ້ແລ. ກໍຍ້ອນລົດສາທຳຄຳສອນແຫ່ງພະພຸດທະເຈົ້ານັ້ນບໍ່ຢ່າສະແລ, ບ້ານເມືອງຍາວເຮືອນ ສັບພະວັດຖຸເຄື່ອງປູກຂອງຝັງ ເງິນຄຳງົວຄວາຍ ແລະ ຍິງຊາຍທັງຫຼາຍຝູງນັ້ນບໍ່ຫອນມີຄຳໂທມະນັດຂັດໃຈຢ່າງໃດແລ, ຈະປະກອບໄປດ້ວຍລາບຍົດສັນລະເສີນ ແລະ ຄວາມສຸກໃນອິລິຍາບົດທັງສີ່ ຄືວ່າຢືນຍ່າງນັ່ງນອນກໍມີຄວາມສຸກທຸກເມື່ອ ເປັນດັ່ງເງົາທຽມຕົ້ນນັ້ນແລ. ກໍຍ້ອນເຕຊານຸພາບແຫ່ງສະລະກາລະວິສະສູດດວງປະເສີດ ຫາກມາປົກປັກຮັກສາຄຸ້ມຄອງຍັງບຸກຄົນຜູ້ນັ້ນທຸກຊາດໄປກໍມີແລ. ຈັດຕາໂລ ມະຫາລາຊາ ອັນວ່າທ້າວມະຫາລາດທັງສີ່ ຄືວ່າທ້າວທັດຕະລັດຖະ ອັນເປັນເຈົ້າແຫ່ງຄັນທະພາ ຜູ້ຮັກສາຍັງທິດບົວລະພາກໍດີ, ທ້າວວິລຸນຫົກ ອັນເປັນກົກແຫ່ງກຸມພັນທັງຫຼາຍ ຜູ້ຮັກສາຍັງທິດທັກຂິນກໍດີ, ທ້າວວິຮູປະຄາ ອັນເປັນເຈົ້າແຫ່ງນາກທັງຫຼາຍ ຜູ້ຮັກສາຍັງທິດປະຈິມກໍດີ, ທ້າວກຸເວລະ ອັນເປັນເຈົ້າແຫ່ງຍັກທັງຫຼາຍ ຜູ້ຮັກສາຍັງທິດອຸດອນກໍດີ ແລະ ພ້ອມໄປດ້ວຍບໍລິວານແຫ່ງຕົນ ເປັນຕົ້ນວ່າ ຍັກໂຂ ວາ ຍັກຂິນີ ວາ ຍັກຂະໂປຕະໂກ ວາ ຍັກຂະໂປຕິກາ ວາ ຍັກຂະມະຫາມັດໂຕ ວາ ຍັກຂະປະລິສັດໂສ ວາ ຍັກຂະປະຈະໂລ ວາ ຄັນທະໂພ ວາ ຄັນທະພີ ວາ ຄັນທະພະໂປຕະໂກ ວາ ຄັນທະພະໂປຕິກາ ວາ ຄັນທະພະມະຫາມັດໂຕ ວາ ຄັນທະພະປະລິສັດໂສ ວາ ຄັນທະພະປະຈະໂລ ວາ ກຸມພັນໂດ ວາ ກຸມພັນດີ ວາ ກຸມພັນດາໂປຕະໂກ ວາ ກຸມພັນດາໂປຕິກາ ວາ ກຸມພັນດາມະຫາມັດໂຕ ວາ ກຸມພັນດາປະລິສັດໂສ ວາ ກຸມພັນດາປະຈະໂລ ວາ ນາໂຄ ວາ ນາຄີ ວາ ນາຄະໂປຕະໂກ ວາ ນາຄະໂປຕິກາ ວາ ນາຄະມະຫາມັດໂຕ ວາ ນາຄະປະລິສັດໂສ ວາ ນາຄະປະຈະໂລ ວາ ປະທຸດທະຈິດໂຕ ພິກຂຸນັງ ພິກຂຸນີນັງ ອຸປາສະການັງ ອຸປາສິການັງ ຂຸດຕິຍະ ລາຄາຍະ ອະວິຫິງສາຍະ ຜາສຸວິຫາຣາຍາຕິ. ອານັນດາ ດູລາອານົນ ສ່ວນອັນວ່າຍັກທັງຫຼາຍຝູງນັ້ນ ຄືວ່າຍັກຜູ້ຍິງຜູ້ຊາຍກໍດີ ຜູ້ເປັນລູກຊາຍລູກຍິງກໍດີ ຜູ້ເປັນປູ່ເປັນຍ່າເປັນຕາເປັນຍາຍກໍດີ ຍັກຜູ້ເປັນພີ່ຊາຍພີ່ຍິງ ນ້ອງຊາຍນ້ອງຍິງກໍດີ ແລະຍັກຜູ້ເປັນເສນາມະຫາມາດ ເປັນບໍລິວານຮັບໃຊ້ຊ່ອຍກໍດີ ຝູງຢູ່ໄກແລະຢູ່ໃກ້ກໍດີ ຄັນທັບພະທັງຫຼາຍ ຝູງເປັນຜູ້ຊາຍຜູ້ຍິງກໍດີ ຜູ້ເປັນລູກຊາຍລູກຍິງກໍດີ ຄັນທັບພະຜູ້ເປັນປູ່ເປັນຍ່າເປັນຕາເປັນຍາຍກໍດີ ຄັນທັບພະຜູ້ເປັນພີ່ຊາຍພີ່ຍິງ ນ້ອງຊາຍນ້ອງຍິງກໍດີ ແລະຄັນທັບພະຜູ້ເປັນເສນາມະຫາມາດ ເປັນບໍລິວານຮັບໃຊ້ຊ່ອຍກໍດີ ຝູງຢູ່ໄກແລະຢູ່ໃກ້ກໍດີ ກຸມພັນດາທັງຫຼາຍ ຝູງເປັນຜູ້ຊາຍຜູ້ຍິງກໍດີ ຜູ້ເປັນລູກຊາຍລູກຍິງກໍດີ ກຸມພັນດາຜູ້ເປັນປູ່ເປັນຍ່າເປັນຕາເປັນຍາຍກໍດີ ກຸມພັນດາຜູ້ເປັນພີ່ຊາຍພີ່ຍິງ ນ້ອງຊາຍນ້ອງຍິງກໍດີ ແລະກຸມພັນດາຜູ້ເປັນເສນາມະຫາມາດ ເປັນບໍລິວານຮັບໃຊ້ຊ່ອຍ ຝູງຢູ່ໄກແລະຢູ່ໃກ້ກໍດີ ນາກທັງຫຼາຍ ຝູງເປັນຜູ້ຊາຍຜູ້ຍິງກໍດີ ຜູ້ເປັນລູກຊາຍລູກຍິງກໍດີ ນາກຜູ້ເປັນປູ່ເປັນຍ່າເປັນຕາເປັນຍາຍກໍດີ ນາກຜູ້ເປັນພີ່ຊາຍພີ່ຍິງ ນ້ອງຊາຍນ້ອງຍິງກໍດີ ນາກຜູ້ເປັນເສນາມະຫາມາດ ເປັນບໍລິວານຮັບໃຊ້ຊ່ອຍກໍດີ ຝູງຢູ່ໄກແລະຢູ່ໃກ້ກໍດີ ຍັກຂາ ຄັນທັບພະ ກຸມພັນດາ ແລະນາກທັງຫຼາຍຝູງນັ້ນ ບໍ່ຫ່ອນມີໃຈສະໂຫດຫຍາບຊ້າ ມັກໃຄ່ກະທຳໂທດແກ່ປັນນະສັດທັງຫຼາຍ ມາມີບໍລິສັດສີ່ຈຳພວກ ຄືວ່າ ພິກຂຸ ພິກຂຸນີ ອຸປາສົກ ອຸປາສິກາ ຜູ້ເຊິ່ງໄດ້ຟັງໄດ້ຂຽນໄວ້ສັກກາລະບູຊາ ພ້ອມທັງໄດ້ສູດມົນພາວະນາຄາຖາສາລະກະລະວິສະສູດດວງນີ້ ໂດຍເຄົາລົບອ່ອນນ້ອມຕັ້ງແຕ່ຕົ້ນຈົນເຖິງປາຍແລ້ວ ຍ່ອມຈັກເປັນທີ່ຈັ້ງທີ່ເພິ່ງແກ່ເວໄນຍະສັດທັງຫຼາຍໄດ້ແທ້ແລ. ດ້ວຍເຫດນັ້ນ ພະພຸດທະເຈົ້າຈຶ່ງໄດ້ຕັດເທສະນາສາລະກະລະວິສະສູດດວງປະເສີດນີ້ໄວ້ ເພື່ອໃຫ້ເປັນເຄື່ອງຄຸ້ມຄອງປ້ອງກັນຮັກສາຍັງພຸດທະບໍລິສັດທັງຫຼາຍ ບໍ່ໃຫ້ມີຄວາມລຳບາກກາຍ ບໍ່ໃຫ້ມີຄວາມລຳບາກໃຈ ເພື່ອໃຫ້ຢູ່ດ້ວຍຄວາມສຸຂະເສີມສຳລານຕາບຕໍ່ເທົ່າອາຍຸໄຂແຫ່ງຕົນພຸ້ນສະແລ. ພະຄະວາ ອັນວ່າພະສັບພະຍູເຈົ້າຕົນປະກອບໄປດ້ວຍພະມະຫາກະລຸນາເປັນອັນມາກ ຂໍເທສະນາສາລະກະລະວິສະສູດດວງປະເສີດນີ້ແກ່ພະອານົນເຖລະເຈົ້າ. ສ່ວນອັນວ່າພະອານົນເຖລະເຈົ້າກໍໄດ້ສະດັບຮັບຟັງຮຽນເອົາຍັງທຳມະດວງປະເສີດນີ້ແລ້ວ ລວດບັງເກີດມີໃຈຊົມຊື່ນຍິນດີມາກຍິ່ງນັກໜາ. ອັນວ່າພະຍາທິໂລຄາຕ່າງໆ ກໍລະງັບດັບຫາຍໄປສຽງບໍ່ລໍ ກໍມີໃນວັນນັ້ນແລ. ເທສະນາປະລິໂຍສະເນ ໃນເມື່ອພະພຸດທະເຈົ້າທະລົງສຳແດງຍັງສາລະກະລະວິສະສູດສຸດລົງແລ້ວ ເທວະມະນຸດສາຈະ ອັນວ່າຄົນແລະເທວະດາທັງຫຼາຍເປັນອັນມາກ ຈະຕຸປະລິສາຈະ ອັນວ່າບໍລິສັດທັງຫຼາຍສີ່ຈຳພວກ ມີພະຍາອິນ ພະຍາພົມ ພະຍາຍົມມະລາດ ທ້າວຈະຕຸໂລກະບານທັງສີ່ ອັນໄດ້ຟັງຍັງລົດສະທຳມະເທສະນາ ແຫ່ງອົງພະສັບພະຍູເຈົ້າດວງວິເສດນີ້ແລ້ວ ລ້ວນມີຄວາມປີຕິເຫຼື້ອມໃສເປັນອັນມາກ. ລາງພວກມີຄວາມເຊື່ອຄວາມເຫຼື້ອມໃສ, ລາງພວກໄດ້ເຖິງພະລັດຕະນະໄຕເປັນທີ່ເພິ່ງ, ລາງພວກກໍໄດ້ເຖິງທຳມະວິເສດຕັດກິເລດຕັນຫາ, ລາງພວກໄດ້ເຖິງໂສຕາປະຕິຜະລະຍານເປັນເຄົ້າ, ອັນມີລະຫັນຕາຜະລະຍານເປັນປະລິໂຍສານ ກໍມີໃນວັນນັ້ນແລ. ສາລະກາລະວິສະສູດຕັງກິຍາ ອັນກ່າວຍ້ອງຍໍຍັງສາລະກາລະວິສະສູດ ອັນມີໃນຄຳພີທິບພະມົນຜູກປາຍນິຕິຕັງ ກໍສະເດັດບໍລະບວນຄວນເທົ່ານີ້ກ່ອນແລ.